ນກໍຊິມາແລ້ວຈ້າປ້າລຸງ ລີບແຮງຕອນນີ້. ເບິ່ງດູຝົນນະ ເບິ່ງດູຝົນນະ. ໂອ້ ຝົນຂາວເລີຍ. ສະບາຍດີພີ່ນ້ອງ ຝົນມາແລ້ວ ຝົນມາແລ້ວ. ສະບາຍດີພີ່ນ້ອງ. ໄວໆ ໄວໆ. ໂອ້ ໂອ້ ມາແລ້ວ ໂອ້ ມາແລ້ວ. ມາ ມາ ມາ. ອັນນີ້ ອັນນີ້. ອາກມາແລ້ວ ຝົນອາກມາແລ້ວ. ນີ້ປູຜາຕັ້ງລຸງນີ້. ປູຜາຕັ້ງລຸງລິງ. ມັນມາແລ້ວ ມັນມາແລ້ວ. ຂອງເຂົາ ເຂົາບໍ່ຜຶ່ງ ມັນບໍ່ແຫ້ງ. ເອົາ ກູເຮັດກູຜຶ່ງໄປເລີຍ ເອົາໄປຜຶ່ງ. ໃຫ້ບໍ່ຜຶ່ງ ກໍຜຶ່ງຫັ້ນແຫຼະ ນີ້ລະ ໄປ ໄປ ໄປ. ນັ້ນແລ້ວ ມັນກໍເປັນຄັນ ກໍຜຶ່ງຫັ້ນແລ້ວອະ. ມັດແລ້ວ ປາລົງບໍ່ໄດ້ຜຶ່ງ ຈີດີ ຫາກະແນມເບິ່ງຢູ່. ຄືບໍ່ບອກນ້ອງຊະ? ກະບອກຫັ້ນແຫຼະ ຫາກກະຄືເກົ່າ. ແລ້ວຈະໄປເລ່ນມັນຍັງຜຶ່ງຢູ່ອະ. ໂອ້ຍ ເບິ່ງແດ່ ຈະເອົາຜຶ່ງເດີ ໄປຕຳຜຶ່ງເດີ ມັນແຫ້ງເດີວະ. ນີ້ບໍ່ໃຫ້ຜຶ່ງ. ມາ ເອົາໄປຕັ້ງຊຸ ເອົາຕັ້ງມາ. ລີດ ລີດ ອີເນີຍ ອີເນີຍ. ຫື? ກວມທັນຢູ່ພີ່ນ້ອງເອີຍ. ໄມ້ອັນນີ້ເດ້ ປົກກັນໄວ້ ຕອນນີ້ບໍ່ຮຸ່ມບໍ່ລຸ່ມປານໃດ ຊ່າງມັນດອກ ບໍ່ຮຸ່ມໜ້ອຍໜຶ່ງກໍໃຫ້ມັນໄຫຼລົງຜ່ານຊະ ບໍ່ໄດ້ຖືກໝາກມັນດອກ. ຝົນຖະຫຼົ່ມອີກແລ້ວພີ່ນ້ອງເອີຍ ມືດຕະຄືມາອີກແລ້ວ ພາຍຸ ພາຍຸເຂົ້າ. ໂອ້ ສຽງຮ້ອງສັ່ງບໍ່? ບໍ່ຕ້ອງມາຮ້ອງສັ່ງຮ້ອງລາດອກເດີ. ໂອ້ຍ ນີ້ແຫຼະ ຢ່າໄປຫາຂີ້ຊີ້ຫາເດີ. ພໍລາວກໍເຂົ້າເລີຍ. ໂອ້ຍ ຊ່ອຍກູແດ່ແມ່ ດຶງອອກກ່ອນແມ່ ດຶງແຍ່ອອກກ່ອນ ໄປ ໄປ ໄປບໍ່ໄດ້. ດຶງແຍ່ໄງຊະ? ດຶງແຍ່ແລ້ວກໍຈະຮຸບນີ້ ນີ້ ຕົວນີ້ດຶງອອກກ່ອນນີ້ ດຶງອອກກ່ອນໂດນ. ຂະໜາດກູຈົນບໍ່ໄດ້ນັ່ງໄປ ຍັງບໍ່ຢາກທັນ ກົວຢ່າມັນຫ້ຳຫຼາຍເທື່ອ ກົວຢ່າມັນກົວ. ມາແລ້ວ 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 ຮອດເວລາແລ້ວ ມາແລ້ວໄດ໋ຝົນນະພີ່ນ້ອງເອີຍ ເຖິງເວລາແລ້ວ ຄືມາຕາມນັດແລ້ວເດ້. ເອົາ ບໍ່ທັນຈະມີການຢູ່ໄດ໋. ປົກໄວ້ສ່ຳນີ້ກໍໄຄກວ່າບໍ່ປົກຢູ່ດອກ. ໄມ້ເຕັງເດີ ລອຍເດີ. ໂອ້ຍ ລີດລາວກໍເຖົ້າແລ້ວ ລາວກໍຊິໄປຢູ່ບໍ່? ຢ່າໄປເດີ ເດີ ວັນນີ້ເປັນຢ່າງນີ້ນະ. ຝົນກໍຖະຫຼົ່ມຂະໜາດ. ເອົາມາເບິດຂີ້ຫຍຸມັນນະ. ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີປ້າລຸງ. ເອົາໄດ້ຕັງແດ່. ຮຸບເຂົ້າ ເຂົ້າລານນັ້ນແຫຼະ ເຂົ້າຂີ້ລານເພິ່ນເອີ້ນ ມັນເຫ່ຍ ມັນເຫ່ຍຈາກການຂົນ. ວິດໄປ ອ່ະ ຕົກເກົ່າຢາມັນ ເຮົາໄດ້ປົກໄວ້ແລ້ວ. ມັນແດດ ມັນເຮົາກໍໄຂອອກ ມັນຢູ່ໃນກາງເດີ່ນຢູ່. ເອີຍ ນີ້ກໍນີ້ ຍັງເລີຍ ເບິ່ງ ເບິດແລ້ວນະແຍງ. ບັດນີ້ກໍຊິຍ້າຍເສົາໄຟ ຍ້າຍເສົາໄຟອອກໄປໃຫ້ງົວ ປ່ອຍງົວມື້ອື່ນ. ໂອ້ຍ ມັນອອກບໍ່ໄດ້ເອີຍ. ເດ້ ມາອີກແລ້ວພີ່ນ້ອງ ສຽງຄຶມໆ ມາອີກແລ້ວພຸ້ນ ຝົນກໍໄດ້. ຕອນນີ້ຈັກໂມງແລ້ວ? 3 ໂມງປາຍ. ຖອນໄດ້ບໍ່? ຊ່ອຍກັນ ຊ່ອຍກັນ ສະເໜັງຫຼັກໄຟງົວໃໝ່ ເຮົາກູ້ເບິດ ເຮົາກໍສະເໜັງລົງໄປເລີຍ ຕາມແດນ. ຖອນບາດນີ້ ອຶບ ອຶບ ແຮງໆ ໃຜຊິຖອນໄດ້ກວ່າກັນ ອຶບ ປືເດ້ ມາຊ່ອຍກັນ ບາດນີ້ມາຊ່ອຍກັນ. ຝົນຝອຍມາອີກແລ້ວ ທາງນັ້ນຍັງປົກເຂົ້າຢູ່. ຂົາກໍເອົາອອກຈາກເຮືອນ ເພາະວ່າຜູ້ພາຍຸເຂົ້າ ເພາະວ່າຢູ່ເຮືອນກອງແລ້ວມັນຄາຍ ກໍເລີຍມາກອງຢູ່ກາງເດີ່ນບາດນີ້ ກະຢ່າມັນວ່າ ຄາຍກັນຢູ່ກາງເດີ່ນ ຝົນຮຳກໍປົກເອົາ. ມານະຊາມາ ລົມກໍແຮງອີ່ຫຼີ ມາລົມກໍແຮງ. ລ່າສຸດຝົນມາອີກແລ້ວພີ່ນ້ອງເອີຍ ຝົນຕົກລິນອີກແລ້ວ. ຍັງເຫຼືອຢູ່ຫົກໄຮ່ເຂົ້າຝົນຮຳນີ້ ແຕ່ວ່າສີ່ໄຮ່ນະພາກັນກູ້ຂຶ້ນມາໄວ້ ພໍດີປົກທັນ ພໍດີຝົນມາພີ່ນ້ອງ ປົກແລ້ວກໍພໍດີຝົນອາດໆມາເລີຍ. ໄຮ່ນີ້ກໍບໍ່ເຫິງກໍພໍກ່ຽວແລ້ວນີ້. ໄຮ່ນີ້ບໍ່ງາມປານໃດປີນີ້ ຕຳອິດກໍບໍ່ງາມດອກພີ່ນ້ອງ ແຕ່ວ່າແລ້ວເພິ່ນອອກຮວງກໍຍັງພໍເບິ່ງຢູ່ເດ້ ເຫັນບໍ່? ຍັງພໍໄດ້ກ່ຽວຢູ່ເດ້ນີ້ ບໍ່ໄດ້ບໍ່ສອບໜຶ່ງໄຮ່ນີ້ ຍັງພໍໄດ້ກ່ຽວເນາະ. ຕົກກໍຕົກບໍ່ແຮງດອກ ພໍດີຊຸ່ມ ພໍດີມຸນມັດຫັ້ນນະ ຊຸ່ມໆ ປຽກໆນະ ໂອ້ຍ ຈັ່ງແມ່ນມຸນມັດຄັກ. ແຕ່ວ່າບໍ່ສະບາຍກະຕົງກະໂຕໂລດ ຖ້າມັນຕົກໃສ່ແບບນີ້. ເບິ່ງດູດອກໝາກບວບເຮົາເຕັມຢູ່ ໝາກບວບກໍບໍ່ໄດ້ມາເລາະຢູ່ທາງໃນນະ ມັນເຖົ້າ ມີແຕ່ໜ່ວຍສ່ຳແຂນ ສ່ຳແຂນ ແຂນໂປ້ງເລີຍ. ແຮງເຕີບເລີຍພີ່ນ້ອງ ໂອ້ ນ້ຳຍ້ອຍໃສ່ຂາຈັກໆ ນີ້ ໂອ້ ນ້ຳຍ້ອຍໃສ່ຂາເລີຍ. ແຮງເຕີບຢູ່ຝົນກໍໄດ້ ມັນວ່ານ້ອຍຄືຊິນອນແຫຼະ ອັນໃດ ຝົນດີແຮງປີນີ້ ຕົກແລ້ວຕົກອີກ ຕົກແລ້ວຕົກອີກ ນ້ຳຈົນຫົກໜ້າບ້ານ ຝົນແຮງ ຕົກສ່ຳນີ້ກໍຊຸ່ມບໍ່ເວົ້າລະ ເຂົ້ານະ. ສ່ຳໃດສ່ຳໜຶ່ງກໍຊຸ່ມແລ້ວເດ້. ຕົ້ນດອກດາວເຮືອງກໍຈົນເຖົ້າ ຍັງໄດ້ເປັນ ພວກມັນງາມດູພີ່ນ້ອງ ຫ່ຽວກໍຫ່ຽວ ລົ້ມມັນກໍຖືກ ກີ້ວ່າຊິມັນຊິງາມບາດແລ້ວ ແລ້ວມັນສູງເກີນ ແລ້ວມັນລົ້ມຕິ. ຕົ້ນດອກດາວເຮືອງຕາຍນຳກໍຫຼາຍ ຊິໄດ້ອັນ ທັນມື້ລອຍກະທົງ ຫຼືວ່າຢ້ານມັນຕາຍກ່ອນ ເດືອນ 11 ເພັງ 12 ເພັງ ຢ້ານເບິດກ່ອນຢູ່. ຕົ້ນບັກຍົມມັນກໍງາມເລີຍພີ່ນ້ອງເອີຍ ຕົ້ນບັກຍົມມາປູກໄວ້ກໍງາມເລີຍ. ຕົ້ນມະຂາມ ຕົ້ນບັກພ້າວພີ່ນ້ອງ ຕົ້ນບັກພ້າວກໍກຳລັງງາມຄືກັນ ຂຽວຂຶ້ນມາ ໃສ່ຝຸ່ນກໍໄປຂຽວຂຶ້ນມາເລີຍ. ຕົ້ນໝາກມ່ວງອັນນີ້ ຕົ້ນກຳລັງແຕກຍອດ ໝາກມ່ວງກໍໄດ້ ຍັງບໍ່ທັນມີເວລາອັນອະນາໄມມັນພີ່ນ້ອງເອີຍ ແລ້ວຊິຕັດໃຫ້ມັນແປນໆ. ແຕ່ວ່າແຖວຂ້າງໜອງເຮົາຕັດມັນແປນເດ້ ເຫັນບໍ່? ແຕ່ກີ້ມັນໂຄກໆແຖວນີ້ນະ ເຮົາຕັດມັນແປນໄປເລີຍ. ຊ່ວງນີ້ລຸຍງານກໍເລີຍບໍ່ໄດ້ຕັດຫຍັງເລີຍ ຝົນກໍຕົກ ລຸຍກ່ຽວເຂົ້າກໍອີກບໍ່ເຫິງດອກພີ່ນ້ອງເອີຍ ຊິໄດ້ຖ້າອີກ ຖ້າເຂົ້າບໍ່ທັນສຸກກໍສາມໄຮ່ ອີກເຂົ້າເຈົ້າອີກ ຖ້າແມ່ນມັນສຸກກໍບໍ່ເຫິງດອກ ອີກປະມານສີ່ຫ້າມື້ ຫຼືທິດໜຶ່ງອາດຈະແລ້ວ. ບໍ່ຄິດວ່າເດືອນ 11 ຊິຮອດເດືອນ 12 ຝົນຍັງມາຕົກຢູ່ພີ່ນ້ອງເອີຍ. ຝົນນີ້ກໍ ໂອ້ ເຂົ້າດີຂະໜາດ ຍອມຮັບເລີຍ. ພາຍຸເຂົ້າ ພາຍຸລູກນີ້ເຮົາບໍ່ໄດ້ຕິດຕາມຂ່າວເລີຍ ບໍ່ໄດ້ຄ່ອຍຫຼິ້ນໂທລະສັບຊັ້ນນະ ມີແຕ່ຂ່າວຍັງບໍ່ໄດ້ຕິດຕາມ. ພໍມາເບິ່ງອີກທີ ໂອ້ຍ ກ່ຽວເຂົ້າໄດ້ບັກຫຼາຍ ພາຍຸອົດເຂົ້າ ກ່ຽວກໍເລັ່ງກ່ຽວ ແຕ່ວ່າກ່ຽວ ກ່ຽວ ກ່ຽວຢ່າງດຽວ. ບາດພາຍຸເຂົ້າແລ້ວ ໂອ້ຍ ຈັກຊິເຮັດຈັ່ງໃດໂລດແລ້ວ. ພາຍຸມາທາງຫວຽດນາມ ມາແຕ່ຫວຽດນາມໃຕ້ ຫວຽດນາມກາງພຸ້ນລະ ເບິ່ງ ມັນມາທາງພຸ້ນລະ ພາຍຸລູກນີ້. ຄັນເຂົ້າຫົວຫວຽດນາມນີ້ບໍ່ຮອດລາວ ຮອດໜ້ອຍໜຶ່ງ ແຕ່ນີ້ເຂົ້າແບບວ່າມາທາງຫວຽດນາມໃຕ້ ຫວຽດນາມກາງ ເຂົ້າຮອດແຂວງສະຫວັນ ແຕ່ວ່າພໍຊິວໆໄປຫັ້ນແຫຼະ. ຝົນກໍຕົກ ຕົກພໍຊິວໆ ແຕ່ວ່າຕົກໃສ່ເຂົ້າກໍບໍ່ຢາກເວົ້າເດ້ພີ່ນ້ອງ ຊິວໆກໍໄດ້ ແຮງກໍໄດ້ ປຽກໄດ້ຊິວໆນີ້ກໍຊຸ່ມໄປໂລດໄດ໋. ເລື່ອງເຂົ້າເນາະ ສະພາບເຈົ້າຂອງກໍ ປາດ ຂີ້ຕົມເຕັມໜ້າ. ໄປຝັງໄມ້ຫຼັກອັນປ່ອຍໄຟ ປ່ອຍລວດໄຟ ແລ້ວເຮົາກ່ຽວອອກແລ້ວ ແລ້ວເຮົາກໍໄປຝັງແມ່ນ ໂອ້ຍ ຝັງຫຼັກ ພໍໄດ້ ເໜັງລວດກັນ ຢ້ານໄປກິນເຂົ້າເຂົາເປັນໂທດອີກຍາກ. ເໜັງລວດໄວ້ ຝັງໄວ້ຊື່ໆ ຝົນຕົກໜາວແລ້ວກໍຂຶ້ນມາ ໜາວຈາກຈາກມາ. ຖືວ່າຍັງຊຸ່ມຢູ່ເດ້ ແຕ່ວ່າທີ່ເຫັດຍັງຊິອອກຢູ່ ເຫັດກໍເຂົາເຈົ້າອອກຢູ່ ເຫັດກໍໄດ້ ເຫັດປວກຫາກະເຊົາອອກ. ເຫັດຍັງຊິອອກ ແຕ່ເກົ່າເຫັດກໍອອກຍາມນີ້ ມັນສັ່ງດິນເດ້ ອອກສັ່ງດິນເຫັດກໍແຕ່ເກົ່າ. ຂອບຄຸນພີ່ນ້ອງຫຼາຍໆເດີ ທີ່ເຂົ້າມາຮັບຊົມເນາະ. ພົບກັນໃໝ່ຄລິບໜ້າເນາະ. ໜາວແຮງມື້ນີ້ກໍໄດ້.